ໜຶ່ງແລ້ວ ແຕ່ອັນນີ້ເຂົ້າແບບເຂົ້າຕັ້ງແຕ່ເຊົ້ານີ້ເດ້. ອໍ ຮະ? ເຂົ້າຕັ້ງແຕ່ມາເຊົ້ານີ້. ເຂົ້າໜຶ້ງແຕ່ເຊົ້າພຸ້ນ? ໂດຍ ເຂົ້າໜຶ້ງຕອນແລງນີ້ ປະໄວ້ກ່ອນ ຢ້ານກິນເຂົ້າໂຕນີ້ບໍ່ໝົດ ແລ້ວຢ້ານຖິ້ມ ຢ້ານມັນບູດບໍ ເຂົາເອີ້ນວ່າແນວໃດ? ຢ້ານບໍ່ມີເຂົ້ານີ້ກໍ ໂອ້ຍ ຍາກອີກແຫຼະວ່າຊັ້ນ. ຕາຍໂລດ. ຮະ? ຕາຍໂລດ. ຕາຍໂລດ. ໂດຍ. ບໍ່ມີເຂົ້ານີ້ຕາຍໂລດເນາະ. ເອົາ ກໍແນ່ນອນແຫຼະພີ່ນ້ອງ ຈະວ່າແນວໃດ. ຂາດຂອງກິນນີ້ພໍຢູ່ໄດ້ຢູ່ເນາະ. ແຕ່ຖ້າຂາດເຂົ້ານີ້ຢູ່ບໍ່ໄດ້ເດ້ ຄືວ່າເຮົາບໍ່ມີເງິນເດ້. ເມື່ອຍເດ້ເນາະ. ໂດຍ. ເຂົ້າ ຄິດຮອດຕອນຊ່ວງພໍ່ເສຍຕອນທຳອິດນະ ເຂົ້າກິນກໍຊິບໍ່ມີ. ແບບບໍ່ມີເລີຍ. ເຂົ້າໂລໜຶ່ງຫັ້ນ ແລ້ວກະເອົາມາມ່ານຳ ແລ້ວແບບປັ້ນກິນຫຼາຍມື້ ແລ້ວກະຕົ້ມຊື່ໆ ຕົ້ມກັບມາມ່າ ແລ້ວກະກິນ ນ້ອງມັນເຕັມຕົກແບບນີ້. ຕົ້ມເຂົ້າໃສ່ກັບໝີ່ຫັ້ນນະ. ໂດຍ ແບບ ລຳບາກແຮງບໍ່ເນາະ? ໂດຍ. ຊິວ່າແນວໃດເນາະ? ຈົນເຮົາແບບມີບາງຊ່ວງ ພໍ່ມາເຂົ້າຝັນນຳກໍມີ ບອກວ່າໃຫ້ດູແລແມ່ດີໆເດີ. ອໍ. ລະວັງເດີ ດຽວອ້າຍ ເກືອບຂ້ອຍມາທາງກິນນີ້. ເປັນແນວໃດບໍ່ຊຽງ? ໂອ້ ດຽວພາກສອງບໍ່ດີກິນນີ້. ໂອ້ ຄັກເດ້ລີໂດຍເນາະ. ຍ່າງມານີ້ເກືອບຫົວຄິດແລ້ວຢູ່ວ່າ. ໂອ້ ກັບຫຼັກໄດ້ໃສ່ກັບໄດ້. ອັນນີ້ໄດ້ ບໍ່ວ່າ ເຫັນວ່າກໍໄດ້ເນາະເຮີ້ຍ. ໂອ້ ລະມາຊີ້ເທິງຫົວກິນນີ້ ລະວັງໄດ໋. ສະບາຍດີ ເກືອບຊ້ຳສອງ ບໍ່ຊຽງກໍໄດ້ ຄືແມ່ນພາກສອງຂອງເບົາລີ. ເວລາ ບໍ່ ມັນບໍ່ມີຕະປູຕອກເນາະ. ຕະປູຍັງບໍ່ໄດ້ຕອກຊ້ຳ. ອັນຕະລາຍຢູ່ເດ້ໂຕນີ້ກໍໄດ້. ຫາເງິນແດ່ ໂອເຄ ໂອເຄ ບໍ່ຊຽງເອີຍ ເຂົ້າມາຫາທາງນ້ອງປັອບເພິ່ນອີກຮອບໜຶ່ງ ພີ່ນ້ອງເອີຍ ຊ່ວງແລງໆ ກໍຢ່າງລະສອງສາມໃບ. ບໍ່ໄດ້ມີຈັກດີບໍ່ເອີຍ? ຖ້ວຍໃຫຍ່ນີ້ມີໃບດຽວ ບ່ວງຫ້າ. ມີຫ້າໜ່ວຍລາວອະ. ພໍໄດ້ໃສ່ແຈ່ວ. ແມ່ນ ລາວລ້າງກິນນີ້. ຕາຍ ວ່າກໍບໍ່ ພີ່ນ້ອງເອີຍ ເນາະ. ເອົາ ໂອເຄ ຊັ້ນດຽວຂຶ້ນໂອ້ລົມກັບນ້ອງເພິ່ນກໍເດີ ບໍ່ຊຽງເດີ. ເຈົ້າລອງຖາມເບິ່ງຕົວຈິງນຳກັນອີກ. ໄດ້ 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 ພີ່ນ້ອງລາວເບິ່ງນຳກັນ. ໂດຍ ຊ່ວງແລງໆ ໂດຍ ສະບາຍດີ ບໍ່ຊຽງ ສະບາຍດີ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ພົບເຈີກັນຊ່ວງແລງໆ ພີ່ນ້ອງເອີຍ. ບໍ່ຊຽງຍ່າງອອກມາກີ້ນີ້ ມັນສົງໄສມັນມືດຕາມເບິ່ງ ໄຫຼຫຼຸດປຸດໂລດ. ມື້ກີ້ນີ້ເປີດກ້ອງນັ້ນກໍບໍ່ທັນ ບໍ່ຕູນກໍໄດ້. ມື້ນັ້ນແຫຼະ ບໍ່ລີຕົກນີ້ແຫຼະ ມັນຫັກອັນນີ້ ແຕ່ວ່າລາວປ່ຽນໃໝ່ໆນີ້ ແຕ່ວ່າຍັງ ມັນບໍ່ມີຕະປູຕອກ ບໍ່ຮູ້ວ່າແນວໃດພີ່ນ້ອງ. ໂຕນີ້ກໍແມ່ນນີ້ ໂຕນີ້ກໍຊິແມ່ນນີ້ ຍັງບໍ່ທັນໄດ້ຕອກຊ້ຳ ໂຕນີ້ກໍໄດ້. ໜຶ່ງ ສອງ ສາມ ແໜ້ນຢູ່ໂຕນີ້ເນາະ. ເອົາ ສີ່ ໂອ້ ຕາຍ ຍັງໂຕນີ້. ໂອ້ຍ ພີ່ນ້ອງເອີຍ ແຕ່ໂຕນີ້ນີ້ໄດ້ຕອກນຳແດ່ແຫຼະ ແຕ່ວ່າໄດ້ຕອກນີ້ໄຄຢູ່ນີ້ເນາະ. ເອົາ ພົບເຈີກັນຊ່ວງແລງເນາະ. ກະພາບກະຊິບໍ່ງາມປານໃດລະ ພີ່ນ້ອງ ຂໍໂທດຂໍອະໄພນຳຫຼາຍໆເນາະ. ຈັກອີ່ຫຼ້າເພິ່ນເຮັດກິນຫຍັງເດ້ມື້ນີ້ກໍໄດ້. ມື້ວານນີ້ແກງປາວ່າຊັ້ນ. ມື້ນີ້ຈັກຊິແມ່ນຊິໄດ້ເຮັດຫຍັງໄດ້ກິນມື້ນີ້ເດີ. ໝໍນ້ອງໝໍແນງ ນ້ອງຫຼ້າ ມະລຸລາ ທອດໄຂ່ບໍ່ຈັກດອກອັນນີ້. ຮະ? ຢາກກິນເຂົ້າປຽກບໍ່ລະ? ຢາກກິນຂອງແຊບຂອງເກົາຫຼີ. ຊື້ມາໃຫ້ສອງຖົງ. ຊື້ມາໃຫ້ສອງຖົງ. ໂດຍ ວ່າຊິກຳລັງຊິກິນເຂົ້າພໍດີເລີຍ. ເອົາ ກິນໂລດນ້ອງ ກິນໂລດ ແຊບໆ ຈັກບາດ. ກິນເຂົ້ານຳກັນແຫຼະ. ໃຫ້ອ້າຍກິນນຳ. ໂດຍ. ບໍ່ພໍໄດ໋ ອ້າຍກິນຫຼາຍໄດ໋. ພໍ ມີສອງຖົງ. ເອົາ ອ້າຍກິນຫຼາຍໄດ໋ ຊິບອກໃຫ້. ເຈົ້າຍັງບໍ່ເຫັນອ້າຍກິນຊື່ໆ ອ້າຍກິນຫຼາຍເດ້. ບໍ່ຫຼາຍດອກ. ເຈົ້າຍັງບໍ່ເຫັນອ້າຍກິນຊື່ໆ ອ້າຍກິນຊ່ຳນີ້ບໍ່ໄດ້ພໍເດ້ນີ້. ນີ້ ອັນນີ້ຫຼາຍແລ້ວ. ຫຼາຍແລ້ວບໍ່ນີ້? ສອງສາມຄົນກະໄດ້. ສຳລັບນ້ອງນີ້ແມ່ນອີ່ມສຳບາຍເລີຍແມ່ນບໍ່? ເອົາ ແຕ່ນີ້ເຂົາຊື້ມາໃຫ້ສອງຖົງ. ບໍ່? ພໍດີຊິປັນໃຫ້. ຊິແບ່ງໃຫ້ນຳ. ໂອ້ຍ ບໍ່ເປັນຫຍັງລະ ຂອບໃຈຫຼາຍໆ. ໄວ້ສູ່ທັງອັນນ້ອງສູ່ແມ່ເຈົ້າກິນກໍໄດ້ ບໍ່ເປັນຫຍັງດອກ. ນ້ອງເພິ່ນຊວນກິນເຂົ້າປຽກນຳວ່າຊັ້ນພີ່ນ້ອງ. ນ້ອງກິນເອົາກໍໄດ້. ໃຫ້ນ້ອງກິນນ້ຳ. ຊ່ວງແລງໆ ພີ່ນ້ອງເອີຍ ບັນຍາກາດເນາະ. ໂອເຄ ພໍດີທາງບ່າວຕູນໄດ້ເຂົ້າມາອີກຮອບໜຶ່ງເນາະ. ເອົາຖ້ວຍບ່ວງລາວກໍໄດ້ພີ່ນ້ອງ. ມີຈັກໃບນັ້ນລະ? ມີແຕ່ຖ້ວຍນ້ອຍນີ້ໄດ້ຫ້າໃບ. ຖ້ວຍກາງນີ້ສອງ. ຖ້ວຍກາງນະສອງ. ໂດຍ ຖ້ວຍໃຫຍ່ໜ້ອຍໜຶ່ງກະໜຶ່ງອັນ. ໂອ້ ເບິດໂຕນີ້ບໍ່ ໃນເຮືອນໃນຊານນະ? ໂດຍ ເບິດຊ່ຳນີ້. ໜຶ່ງກະໂຕກເຫຼັກໃບໜຶ່ງ. ສະໄໝແຕ່ກີ້ພຸ້ນເດ້ນີ້ພີ່ນ້ອງເອີຍເນາະ. ໂອເຄ ສາວເສື້ອແດງຄັກປານຫຍັງບາດນີ້ ກໍນຶກວ່ານ້ອງນ້ອຍຊະດອກພີ່ນ້ອງເອີຍ. ປ່ຽນເສື້ອບາດນີ້. ກິນເຂົ້າໄວ້. ຮະ? ກິນເຂົ້າ. ໂອເຄ ເອົາໜີບໄມໃຫ້ອ້າຍກ່ອນ. ກິນ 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 ເອົາແຊບໆໂລດ. ບໍ່ຍາກງ່າຍນະ. ໂອ້ຍ ຂໍອະນຸຍາດພີ່ນ້ອງເອີຍ ໃຫ້ນ້ອງເພິ່ນກິນເຂົ້າໄປນຳມື້ນີ້. ກິນໄປນຳ ລົມໄປນຳເດີມື້ນີ້ເດີ. ໂດຍ. ເນາະ ບໍ່ເປັນຫຍັງ. ໃຊ້ເຂົ້າກໍຄືຈັ່ງວ່າຈືດແທ້ລະ ບໍ່ໄດ້ໜຶ້ງບໍ່? ໜຶ້ງແລ້ວ ແຕ່ນີ້ເຂົ້າແບບເຂົ້າຕັ້ງແຕ່ເຊົ້ານີ້ເດ້. ເອົາ ອະຮະ. ເຂົ້າຕັ້ງແຕ່ມາເຊົ້ານີ້. ເຂົ້າໜຶ້ງແຕ່ເຊົ້າພຸ້ນ? ໂດຍ ເຂົ້າໜຶ້ງຕອນແລງນີ້ ປະໄວ້ກ່ອນ ຢ້ານ ເອົ້າ ຢ້ານກິນເຂົ້າໂຕນີ້ບໍ່ໝົດ ແລ້ວຢ້ານຖິ້ມ ຢ້ານມັນບູດບໍ່ ເຂົາເອີ້ນວ່າແນວໃດ? ຢ້ານເຂົ້າບູດ. ໂດຍ. ເຂົ້າໂຕນັ້ນຫັ້ນ ໜຶ້ງມື້ອື່ນອີກກໍໄດ້. ໂອ້ຍ ຍາມ ລືມອະທິຖານ ອະທິຖານກ່ອນເດີ. ອະທິຖານ. ໂດຍ. ເອົາ ເອົາ ເອົາ. ກິນເຂົ້າແຫຼະ. ອະທິຖານກິນເຂົ້າ. ໂດຍ. ກ່ອນ ອັນນີ້ຄືກ່ອນກິນແມ່ນບໍ່? ໂດຍ. ເອົາ ທຸກຄັ້ງບໍ່ເນາະ? ໂດຍ. ຄືກັບກ່ອນນອນເຮົາກໍຕ້ອງອະທິຖານ. ອໍ ນ້ອງຖືສາສະໜາຄຣິດບໍ່? ໂດຍ. ໂອ້ ກິນເຂົ້າ. ເຈົ້າ ເຈົ້າ ເຈົ້າ. ເຊີນແຊບນ້ອງ ເຊີນແຊບ ກິນໂລດ ກິນໂລດ. ໄດ້ກິນຂອງແຊບ. ໄດ້ກິນຂອງແຊບແຫຼະ. ໂດຍ. ເຂົ້າປຽກວ່າຊັ້ນເນາະ. ກິນນ້ອງ ກິນ ກິນກ່ອນ. ກິນໄປນຳ. ໂດຍ. ໂອເຄ ກິນໄປນຳ ລົມໄປນຳນີ້ແຫຼະ. ເອົາ ແມ່ມາແລ້ວ. ແມ່ ໃສແມ່ເຈົ້ານະ? ຈະໄດ້ເບ. ນັ້ນບໍ່? ໂດຍ. ສະບາຍດີເດີ. ເຈົ້າ ມາແຕ່ທາງໃດນໍ? ມາແຕ່ທາງໃດ? ມາແຕ່ຫຼິ້ນ. ກິນເຂົ້າແລ້ວ. ມາແມ່ ມາກິນເຂົ້າປຽກນຳລູກພີ້. ອີ່ມແລ້ວບໍ່? ໂອເຄ ເກັບສາດເນາະ. ໂດຍ ໂດຍ ໂດຍ. ຫາກະພໍ້ລາວພີ່ນ້ອງເອີຍ. ບໍ່ຕູນມາມື້ວານນີ້ກໍບໍ່ໄດ້ເຈີລາວ. ມີມື້ນີ້ໄດ້ພົບໄດ້ເຈີລາວ ປາດໂທ້. ກໍຍັງໜຸ່ມຢູ່ເນາະແມ່ເຈົ້າກະ. ໂອ້ຍ ຢູ່ຫ່າງໆແດ່ໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າມຸມກ້ອງມັນບໍ່ຕູນບໍ່ໄດ້. ເປີດແຟດນຳແດ່ ພໍຊິວ່າກິນເຂົ້າກັບເຂົ້າປຽກວ່າຊັ້ນ. ເຂົ້າກັບເຂົ້າປຽກ ຟັງຄັກໆເດີພີ່ນ້ອງເດີ ເປັນເສັ້ນ ຄ້າຍໆກັນ. ແຕ່ກະແຊບ ໂດຍທີ່ບໍ່ໄດ້ປຸງເລີຍບໍ່ນ້ອງ? ບໍ່ມີເຄື່ອງປຸງບໍ່? ໂດຍ. ນົວຢູ່ບໍ່? ຫຶ? ນົວຢູ່ບໍ່? ແຊບຢູ່ບໍ່? ໂດຍ ແຊບ. ແອມລືບໍ່? ເພິ່ນເອີ້ນຢູ່ທາງນີ້ ແອມ. ແອມ. ໂດຍ. ບໍ່ຄ່ອຍຮູ້ປານໃດເດ້ ປະຕູນກໍໄດ້ເປັນບາງຄຳ ທີ່ວ່າພໍຈັກນຳແດ່ຫັ້ນນະ. ເຈົ້າໂລຍນີ້ກິນເຂົ້າ. ໂດຍ. ອ້າຍກໍຮູ້ຢູ່ເນາະ. ໄດ້ເປັນບາງຄຳນ້ອງເອີຍ. ບໍ່ຄ່ອຍຮູ້ຫຼາຍປານໃດ. ໂດຍ. ກິນ ກິນ. ພໍດີວ່ານ້ອງເພິ່ນເລີກວຽກມາຊ່ວງປະມານ 5 ໂມງນີ້ແຫຼະພີ່ນ້ອງ. ຊ່ວງເວັນນັ້ນໄປເຮັດວຽກວ່າຊັ້ນ ໄປທຳງານຢູ່ໂຮງງານຢູ່ບາງພຸ້ນລະ ຂາຍອຸປະກອນກໍ່ສ້າງເນາະ. ໂດຍ. ພວກ ເຫັນບໍ່ຊຽງບໍ່ເຂົ້າໄປມື້ເວັນນີ້? ໂດຍ. ແມ່ນບໍ່? ໂດຍ. ເຫັນແຕ່ໄປຖ່າຍທຳນ້ອງເພິ່ນຢູ່ສະຖານທີ່ທີ່ທຳງານ. ໂດຍ. ມື້ເວັນນີ້ ບໍ່ຕູນເຫັນໃນຄລິບຫັ້ນແຫຼະ ທີ່ມື້ນີ້ນ້ອງເພິ່ນເລີກມາ ຄ່ຳມາແລ້ວຊິມານອນພີ້ແຫຼະ. ມັນ ນ້ອງເອີຍ ກິນເຂົ້າເຢັນ ເຂົ້າໜຶ້ງແຕ່ເຊົ້າ ຜູ້ບັດເຂົ້າອັນໜຶ້ງຕອນແລງພັດບໍ່ກິນ. ຢ້ານເຂົ້າໂຕນີ້ບູດກ່ອນເດ້. ນ້ອງເພິ່ນວ່າຢ້ານເຂົ້າຕອນໜຶ້ງຕອນເຊົ້ານະ ຢ້ານມັນເສຍ ຢ້ານມັນບູດເນາະ. ໂດຍ ກໍເລີຍກິນໃຫ້ມັນເບິດກ່ອນ. ຄັນຊິຖິ້ມກະເສຍດາຍ. ຊິຖິ້ມກະເສຍດາຍ. ຄືບໍ່ອຸ່ນນັ້ນລະ ແບບວ່າເຮົາໜຶ້ງເຂົ້າແລງ ແລ້ວກະຈົກເຂົ້າເຢັນໂຕນີ້ໃສ່ນຳຈັ່ງຊີ້ນະ. ແບບມັນ ອັນນັ້ນແບບ ຂ້ອຍບໍ່ຮູ້ຊິເວົ້ານະ ແບບມັນ ມັນຢ້ານມັນບູດ. ໂດຍ. ຢ້ານມັນອອກກິ່ນຊີ້ບໍ່? ອໍ ເພາະວ່າສ່ວນຫຼາຍຖ້າວ່າເຮົາໜຶ້ງ ຄືບໍ່ຕູນໜຶ້ງນີ້ກະຊິເອົາເຂົ້າເຢັນໃສ່ນຳ. ໂດຍ. ເຂົ້າທີ່ວ່າເຮົາໜຶ້ງຕອນເຊົ້ານະພີ່ນ້ອງ ແລ້ວເຮົາມາໜຶ້ງເຂົ້າຕອນແລງ ແລ້ວເຮົາເອົາເຂົ້າເຢັນເຂົ້ານຳ ອຸ່ນໃຫ້ມັນຮ້ອນ ກິນມັນຈັ່ງຊິໄດ້ແຊບ ແລ້ວກະມັນຊິບໍ່ຜົງ ແຕ່ອັນນີ້ມັນຜົງນີ້. ແບບແມ່ຂ້ອຍບໍ່ຢາກເຮັດແບບນັ້ນ ຢ້ານເຂົ້າໂຕນັ້ນບູດນຳ. ອໍ. ຢ້ານກິນບໍ່ໝົດເດ້. ຢ້ານກິນບໍ່ເບິດເດ້ ຢ້ານໂຕນີ້ຊິພາເຮັດໃຫ້ເຂົ້າໂຕນັ້ນນະບູດ. ໂດຍ. ມື້ອື່ນນີ້ຊິບໍ່ໄດ້ໜຶ້ງອີກເດ້ຫັ້ນເນາະ. ໂດຍ. ຊິໄດ້ຖິ້ມຊື່ໆ. ໂດຍ. ແໝ ໂອ້ຍ ພີ່ນ້ອງເອີຍ ເອົາ ເປັນຕາແຊບຢູ່ດອກພີ່ນ້ອງ ໄດ້ນ້ຳມັນ ໝາກພິກໝາກພາຍກໍບໍ່ມີເນາະ ເຄື່ອງປຸງມັນຫັ້ນນະ. ບໍ່ມີ. ໂອ້ ຫຼືວ່າປຸງແລ້ວຮຽບຮ້ອຍແລ້ວບໍ່? ຂ້ອຍບໍ່ຮູ້ ແບບອ້າຍເຂົາຊື້ມາລະ ຂ້ອຍແບບຖອກໃສ່ຖ້ວຍເລີຍ. ສະແດງວ່າປຸງມາແລ້ວຊະ ຄິດວ່າໄດ໋. ຄືຊິແມ່ນຢູ່. ຫາກແຕ່ແຊບເນາະ. ໂດຍ. ໂອເຄ ແຊບ ປຸງແລ້ວ ປຸງແລ້ວ. ດົນແລ້ວບໍ່ໄດ້ກິນ ພໍດີເລີຍ. ເອົາ ຈັງຫວະເນາະ ຈັງຫວະພໍດີ. ມື້ວານ ປົກກະຕິຫັ້ນກະມີແຕ່ຫົວໜ້າເປັນຄົນຊື້ມາໃຫ້. ບໍ່? ໂດຍ. ແຕ່ດຽວນີ້ຫັ້ນມີອ້າຍ ຊື້ມາຝາກ. ໂດຍ. ໄດ້ກິນລຸຢູ່ບໍ່ ຫົວໜ້າຊື້ມາໃຫ້ກະ? ດຸຢູ່. ເຂົ້າປຽກແບບຊີ້ລະຫວາ? ຢ້ານວ່າ ແບບອັນນັ້ນເດ້ ເພິ່ນຖາມເຮົາວ່າຢາກກິນຫຍັງ ແບບຕອນທຳອິດຫັ້ນເຮົາກໍເກງໃຈຢູ່. ເກງໃຈຢູ່ເນາະ. ໂດຍ ພໍຕໍ່ມາຫັ້ນແບບເຂົາຊື້ເປັນເຂົ້າປຽກຫວຽດ ແລ້ວບາດນີ້ແບບມັນບໍ່ຖືກປາກເຮົາແບບ. ໂອ້ຍ ອ້າຍແຮງແລ້ວໂລດເຂົ້າປຽກຫວຽດນີ້. ໂດຍ. ມັນເປັນຈັ່ງໃດບຸພີ່ນ້ອງເອີຍ ປຸງແນວໃດກໍຄືເກົ່າຫັ້ນນະ ເຄີຍວ່າບໍ່ເຄີຍ ເຄີຍຢູ່ ອ້າຍກິນ ເຄີຍກິນຄັ້ງໜຶ່ງ ບ່າວຕູນເຄີຍກິນຄັ້ງໜຶ່ງພີ່ນ້ອງ ເຂົ້າປຽກຫວຽດ. ແລ້ວແບບມັນບໍ່ຖືກປາກເຮົາ ແລ້ວບາດນີ້ເຮົາກິນໜ້ອຍດຽວ. ແລ້ວຫົວໜ້າເຫັນລະ ຫົວໜ້າຖາມຢູ່ວ່າແນວໃດ ກິນບໍ່ເປັນບໍ່? ແບບເຮົາກໍບໍ່ກ້າຕອບດອກ ເຮົາບອກວ່າກິນເປັນຢູ່ ກິນໄດ້. ແຕ່ລາວເຫັນແບບເຮົາຖອກໃຫ້ໂຕໄກ່ກິນເຫັນ ແບບເຮົາກິນບໍ່ໝົດໄດ໋ ເຮືອນເຮົາຢູ່ຫັ້ນແບບມີໂຕໄກ່ ໄກ່ຫຼາຍແຮງ. ໄກ່ຢູ່ໃນເຮືອນເພິ່ນນະ. ໂດຍ. ແລ້ວບັດນີ້ລະເຮົາໃຫ້ໂຕໄກ່ກິນ ແລ້ວບັດເອື້ອຍເຂົາເຫັນ ແລ້ວບັດນີ້ເອື້ອຍເຂົາຖາມວ່າ ຄັນບໍ່ຢາກກິນຫັ້ນບອກເດີ ຊິໃຫ້ເຈົ້າໄປຊື້ຂອງກິນ ອາຫານກິນລາວ ຂອງລາວ. ແລ້ວບັດນີ້ຂ້ອຍກໍບອກວ່າ ໂດຍ ໄດ້. ແລ້ວບັດນີ້ເຂົາໃຫ້ເງິນ ແລ້ວຂ້ອຍຈຶ່ງໄດ້ໄປຊື້ເຂົ້າປຽກ. ກໍໄດ້ອັນກິນຂອງລາວເຮົານີ້ບັດນີ້. ໂດຍ. ຄັນບາງມື້ເອື້ອຍເຂົາເຮັດກິນ ເຮົາກໍຊິໄດ້ກິນຂອງຝີມືເອື້ອຍເຂົາເປັນຄົນເຮັດ. ບໍ່? ໂດຍ. ຖ້າວ່າກິນເພິ່ນເຮັດນີ້ຊິແຊບແດ່. ແບບເຮັດກິນອາຫານ ບໍ່ແມ່ນເຂົ້າປຽກ. ອໍ ມັນກະຄືເວົ້າແຫຼະເນາະ ເຮົາບໍ່ລຶ້ງວ່າຊັ້ນຊະພີ່ນ້ອງ. ກໍບໍ່ຕິນ້ອງເພິ່ນດອກ ຖ້າວ່າມັນເປັນອາຫານ ຫຼືວ່າເປັນເຂົ້າປຽກບ້ານເພິ່ນຫັ້ນນະ. ໂດຍ. ມັນກະອາດຈະແຊບໄປຄົນລະແບບ. ເພິ່ນອາດຈະແຊບ ແຕ່ເຮົານີ້ພັດຊິບໍ່ປານໃດເນາະ. ໂດຍ. ແລະຕອນທຳອິດນະ ຂ້ອຍຕົກໃຈກັບຕຳບັກຫຸ່ງ. ແບບເຂົາບອກໃຫ້ຂ້ອຍໄປຊື້ຕຳບັກຫຸ່ງ ຮ້ານເອື້ອຍນານຢູ່ບ້ານດົງ ອ້າຍຮູ້ເນາະ. ເຈົ້າ. ແລ້ວບັດນີ້ເຮົາໄປຊື້ ແລ້ວແບບເຂົາບອກເອື້ອຍເຂົາວ່າ ບໍ່ໃຫ້ໃສ່ປາແດກເດີ. ເອົ້າ ແບບໃດຄືວ່າບໍ່ໃຫ້ໃສ່ປາແດກ? ຕຳບັກຫຸ່ງລະບໍ່ໃສ່ປາແດກ. ຂ້ອຍລະຕົກໃຈ. ມີແຕ່ໃສ່ນ້ຳປາກັບອີ່ຫຍັງວ່າ ໝາກນາວ ໝາກເລັ່ນໄດ້ຢູ່. ແລ້ວບັດນີ້ຂ້ອຍກິນບໍ່ເປັນ. ໄປຊື້ລາບຫັ້ນບໍ່ໃຫ້ໃສ່ໝາກເຜັດ. ຊື້ຢູ່ຮ້ານເອື້ອຍລາວຫັ້ນນະ. ໂດຍ ຊື້ລາບບໍ່ໃຫ້ໃສ່ໝາກເຜັດ. ຊິແມ່ນກິນ ກໍຄືເກົ່າ ມັນກໍບໍ່ແຊບແລ້ວເນາະ. ແບບເຮົາບໍ່ລຶ້ງເດ້ ຂອງແບບຄືກັບເຂົາເຈົ້າກິນຫັ້ນເດ້. ຕຳບັກຫຸ່ງບໍ່ໃສ່ປາແດກ. ໂດຍ. ໃສ່ແຕ່ນ້ຳປາ ໝາກເລັ່ນ ເກືອ ພິກ ແປ້ງນົວ. ໂດຍ. ຈົບ. ໝາກເຜັດກໍບໍ່ໃຫ້ໃສ່. ເຜັດກໍບໍ່ໃຫ້ໃສ່ອີກ ຫັ້ນນະເນາະ. ຈັ່ງນີ້ດີຊະ. ຂ້ອຍກະຂະໝັງແຫຼະ ແຕ່ບໍ່ຮູ້ວ່າຊິເຮັດແນວໃດ ເພາະວ່າຫາກໍຢູ່ໃໝ່ໆ. ເພິ່ນໃຊ້ເຈົ້າໄປຊື້ຊີ້ບໍ່? ໂດຍ ໄປຊື້ ແຕ່ລາວສັ່ງກ່ອນໄວ້ແລ້ວ. ອໍ ແລ້ວມີແຕ່ວ່າໄປເອົາຈ່າຍເງິນຊື່ໆ. ແລ້ວມາໃຫ້ກິນນຳກັນບັດນີ້ ແຕ່ເຈົ້າກໍກິນມັນຄືອອກລົດຊາດແບບໜຶ່ງແທ້ຕິ. ແບບມັນຊິຍາກໜ້ອຍໜຶ່ງ ແບບຊິເວົ້າກໍເວົ້າບໍ່ໄດ້ ກິນໄປ. ເຂົ້າໃຈຢູ່ນ້ອງ ພໍເຂົ້າໃຈໂຕນີ້ ເຮັດແນວໃດເນາະ. ໂດຍ. ເພິ່ນກໍເປັນນາຍຈ້າງເຮົາບັດນີ້. ໂດຍ. ເຂົາກໍຖາມຢູ່ວ່າຢາກກິນຫຍັງກະໃຫ້ຊື້ເອົາເດີ ແຕ່ແບບເຂົາຊື້ເຄື່ອງຫຼາຍແລ້ວເດ້. ດ້ວຍຄວາມມັນເກງໃຈເນາະ. ໂດຍ. ປົກກະຕິແຫຼະພີ່ນ້ອງເອີຍ ຊິວ່າແນວໃດ. ກັນເອງພີ່ນ້ອງເອີຍ ຖືວ່ານ້ອງເພິ່ນກໍໂອ້ລົມແບບກັບທາງທີມງານນີ້ກໍແບບກັນເອງ ກັນເອງ ກໍແບບວ່າບໍ່ໄດ້ເກັ່ງນະພີ່ນ້ອງເນາະ. ໂດຍ. ຄືຊິຈື່ຢູ່ລະວ່າຊື່ແຕ່ລະຄົນບັດ. ຈື່ຊື່ອ້າຍກັບຊື່ບ່າວຊຽງ ກັບບ່າວລີ. ໜຶ່ງບ່າວຊຽງ ສອງບ່າວລີ. ໂດຍ ອ້າຍຊື່ບ່າວຕູນ. ເຈົ້າ ຖືກຕ້ອງນ້ອງເອີຍ. ແມ່ນແຫຼະ ກະໄດ້ເຂົ້າມາຫານ້ອງເພິ່ນເປັນຄັ້ງທີສາມພີ່ນ້ອງເອີຍ. ກະ ໂອ້ຍ ຫຼັງຈາກທີ່ທາງອ້າຍໄດ້ນຳສະເໜີຄລິບທາງນ້ອງລົງໄປ ທາງ FC ຜູ້ເພິ່ນເບິ່ງເພິ່ນຊົມຢູ່ນີ້ນ້ອງເອີຍ ກະເພິ່ນ ໂດຍ ດ້ວຍຄວາມທີ່ເຫັນແລ້ວລຸໂຕນວ່າຊັ້ນ. ໂດຍ. ຕ້ອງຂອບໃຈພວກອ້າຍໆໝົດທຸກຄົນທີ່ ໂດຍ ເຂົ້າມາທັກທາຍກັນ. ເພາະວ່າມັກຄຳເວົ້າຄຳຈາ ກິລິຍາມາລະຍາດວ່າຊັ້ນເນາະ. ກະນ້ອງເພິ່ນກະຄ່ອນຂ້າງຈະເວົ້າຈາດີຢູ່ນ້ອງເອີຍ. ກະຄືເຫັນນັ້ນແຫຼະເນາະ ສະພາບເຮືອນຊານໃນການເປັນຢູ່ຂອງນ້ອງເພິ່ນ ບໍ່ໄດ້ຢຸດບໍ່ໄດ້ຢ່ອນ ເຮັດວຽກເຮັດງານພີ່ນ້ອງເອີຍ. ກໍຖືວ່າຊົມເຊີຍ ຊ່ອຍທາງແມ່ຫາເງິນໄດ້ ກໍໄດ້ມາຊື້ເຂົ້າຊື້ນ້ຳໄວ້. ຫຼັກໆເລີຍກໍແມ່ນເຂົ້ານີ້ແຫຼະວ່າຊັ້ນ ນ້ອງເພິ່ນວ່າສຳຄັນ ບໍ່ມີເຂົ້ານີ້ກໍ ໂອ້ຍ ຍາກອີກແຫຼະວ່າຊັ້ນ. ຕາຍໂລດ. ຮະ? ຕາຍໂລດ. ຕາຍໂລດ. ໂດຍ. ບໍ່ມີເຂົ້ານີ້ຕາຍໂລດເນາະ. ເອົາ ກໍແນ່ນອນແຫຼະພີ່ນ້ອງ ຈະວ່າແນວໃດ. ຂາດຂອງກິນນີ້ພໍຢູ່ໄດ້ຢູ່ເນາະ. ແຕ່ຖ້າຂາດເຂົ້ານີ້ຢູ່ບໍ່ໄດ້ເດ້ ຄືວ່າເຮົາບໍ່ມີເງິນເດ້. ເມື່ອຍເດ້ເນາະ. ໂດຍ. ເຂົ້ານີ້ພີ່ນ້ອງເອີຍ ປັ້ນໜຶ່ງກໍສົມປັ້ນໜຶ່ງເດ້ ຄຳໄດ້ກິນເນາະ ຄືວ່າມີແຮງຍາວໂລດຫັ້ນນະ. ຄິດຮອດຕອນຊ່ວງພໍ່ເສຍຕອນທຳອິດນະ ເຂົ້າກິນກໍຊິບໍ່ມີ. ແບບບໍ່ມີເລີຍ. ເຂົ້າໂລໜຶ່ງຫັ້ນ ແລ້ວກະເອົາມາມ່ານຳ ແລ້ວແບບປັ້ນກິນຫຼາຍມື້ ແລ້ວກະຕົ້ມຊື່ໆ ຕົ້ມກັບມາມ່າ ແລ້ວກະກິນ ນ້ອງມັນເຕັມຕົກແບບນີ້. ຕົ້ມເຂົ້າໃສ່ກັບໝີ່ຫັ້ນນະ. ໂດຍ. ໂອ້ ເວົ້າງ່າຍເນາະ. ແຕ່ດຽວນີ້ຫັ້ນພໍໄຄແດ່ໜ້ອຍໜຶ່ງ. ແບບ ພໍຫຼັງຈາກທີ່ເຮົາກໍໃຫຍ່ມາແລ້ວກໍໄດ້ ໂດຍ ເຮັດວຽກເຮັດງານ. ໂດຍ. ແຕ່ຖ້າເປັນຊ່ວງນັ້ນຫັ້ນ ໂອ້ຍ ແບບ ລຳບາກແຮງບໍ່ເນາະ? ໂດຍ. ຊິວ່າແນວໃດເນາະ? ຈົນເຮົາແບບມີບາງຊ່ວງພໍ່ມາເຂົ້າຝັນນຳກໍມີ ບອກວ່າໃຫ້ດູແລແມ່ດີໆເດີ. ອໍ ແບບເຮົາສະດຸ້ງຕື່ນແລ້ວກໍໄຫ້ຈົນແມ່ຕົກໃຈ. ນະ ຊ່ວງນັ້ນຫັ້ນບໍ່? ພໍ່ມາເຂົ້າຄວາມຝັນ ມາບອກກັບເຈົ້າວ່າດູແລແມ່ໃຫ້ດີເດີ. ໂດຍ. ແລະຊ່ວງສອງສາມມື້ອີກ ບັດນີ້ລະຝັນວ່າຈັກຂ້ອຍເຮັດຫຍັງຜິດ ແລ້ວບັດນີ້ພໍ່ຂ້ອຍຮ້າຍ. ຮ້າຍຂ້ອຍ ແລ້ວບັດນີ້ຂ້ອຍສະດຸ້ງຕື່ນມາແບບ ແລ້ວມັນໜາວໝົດກະໂຕຂ້ອຍ ແບບຂ້ອຍເປັນໄຂ້ຈົນຮອດ 2 ເດືອນ. ເວົ້າບໍ່ເຊື່ອກໍເປັນແຕ່ເຊື່ອຢູ່ເດ້ພີ່ນ້ອງເອີຍ ຄືເວົ້າຫັ້ນແຫຼະເນາະ ເວົ້າໃນຕາບໍ່ເຫັນເນາະ. ແຕ່ຕອນນັ້ນຫັ້ນຍັງໄຄດີຢູ່ ເພາະວ່າມີລຸງຜູ້ໜຶ່ງເປັນເຮືອນໂຕ ມີລົດພອດຫັ້ນເດ້. ແບບລາວເບິ່ງແຍງໝົດແຖວນີ້ນະ ແບບເຮົາເປັນຫຍັງ ແບບເຂົາກໍຮູ້ຢູ່ວ່າເຮົາບໍ່ມີພໍ່ ແລ້ວເຂົາພາໄປໂຮງໝໍຢູ່ ຢູ່ຫວຽດນາມ ໄປໃສ່ສະໂຫຼງສອງອັນ ຈຶ່ງໄດ້ເຊົາ. ໂດຍ ຊິເວົ້າງ່າຍໆ ອັນ ວ່າບໍລິເວນແຖວນີ້ນັ້ນ ມີເຮືອນເພິ່ນແຫຼະ ເພິ່ນມີແດ່ເນາະ. ໂດຍ ແລ້ວເພິ່ນກໍ ຊິເວົ້າງ່າຍໆ ກໍ ຄືວ່າ ລຸໂຕນແຫຼະເນາະ. ລາວຄຸມໝົດ ປະມານນັ້ນ. ເພິ່ນພໍມີແດ່ແຫຼະ ເພິ່ນກໍເລີຍຊ່ອຍ. ໂດຍ. ຍາມເຈັບເປັນອຸ່ນໆ ແລ້ວກໍແມ່ນພາໄປຫາເຮີດຫາໝໍ. ໂດຍ. ແລະໂດຍທີ່ບໍ່ໄດ້ເສຍຄ່າໃຊ້ຈ່າຍຈັ່ງຊີ້ນະ ພີ່ນ້ອງ. ໂດຍ. ທາງນ້ອງເພິ່ນນີ້ກໍໄດ້ ສາທຸແລ້ວນ້ອງເອີຍ ກໍມີຜູ້ບ້ານໃກ້ເຮືອນຄຽງ. ໂດຍ. ເພິ່ນເບິ່ງແຍງ ເລີຍນັບຖືລາວເໝືອນກັບພໍ່ອີກຜູ້ໜຶ່ງ ແຕ່ບັດນີ້ເພິ່ນກໍໄດ້ເສຍແລ້ວ. ເສຍອີກແລ້ວ? ໂດຍ. ອ້າວ ຫາກໍເສຍໄດ້ປະມານປີ 2024 ບໍ? ໂອ້ຍເນາະ ພີ່ນ້ອງເອີຍ ເລີຍບ້ານແຖວຈຸມຂ້ອຍນີ້ແບບເສຍໃຈເບິດ ເພາະວ່າລາວເປັນຄົນຊ່ອຍໝົດເລີຍເດີ. ທີ່ວ່າງ່າຍໆກໍຄິດເຫັນຄວາມດີລາວແຫຼະເນາະ. ໂດຍ. ແບບວ່າມີຫຍັງກໍແບບລາວຊ່ອຍຊີ້ນະ ພີ່ນ້ອງ. ຊ່ອຍເບິດ ບາງເທື່ອແບບເຖິງແມ້ວ່າບໍ່ຫຼາຍກໍລາວຊ່ອຍເນາະ. ເຂົ້າກິນລາວກໍຊ່ອຍ ວຽກງານລາວກໍເປັນຄົນເຮັດ ແບບຖືຊະວ່າເປັນພໍ່ອີກຜູ້ໜຶ່ງ. ເຮົານັບຖືລາວເປັນແບບນັ້ນ. ເຈົ້າ ນີ້ແຫຼະພີ່ນ້ອງ ຄວາມດີຄືວ່າຫັ້ນແຫຼະ ຫຼັງຈາກທີ່ໄດ້ເສຍໄປແລ້ວກໍຍັງມີຄວາມດີນັ້ນແຫຼະ ຄືຊີ້ແຫຼະ ໄດ້ເລົ່າສູ່ກັນຟັງ. ຄົນແຖວນີ້ອາດຊິຮູ້ໝົດ. ໂດຍ. ແລ້ວແບບມີວຽກງານຫຍັງ ເພິ່ນກໍເປັນຄົນຫາໃຫ້. ແຖມຕອນນັ້ນຂ້ອຍຫັ້ນຢາກໄປສະຫວັນ ແຕ່ເຂົາບໍ່ໃຫ້ໄປ. ໃຜບໍ່ໃຫ້ໄປເນາະ? ຫຶ? ໃຜບໍ່ໃຫ້ໄປ? ລຸງເຂົາບໍ່ໃຫ້ໄປ ຢ້ານບໍ່ມີຄົນດູແລແມ່. ອໍ ຄືທາງເຈົ້ານັ້ນຢາກລົງໄປເຮັດວຽກຢູ່ສະຫວັນ. ໂດຍ. ຢາກເຂົ້າໄປໃນເມືອງພຸ້ນ. ໂດຍ. ແລ້ວບັດນີ້ທາງລາວນັ້ນກໍເລີຍວ່າບໍ່ໃຫ້ໄປ ຢ້ານບໍ່ມີຜູ້ເບິ່ງດູແລແມ່ນີ້. ເຫັນວ່າເງິນເດືອນຢູ່ພຸ້ນຫັ້ນດີແດ່ ແບບ 3 ລ້ານ 5. ໂດຍ. ຕັດຫຍິບ ເປັນໂຮງງານຕັດຫຍິບ ແຕ່ແບບເຂົາບອກວ່າບໍ່ໃຫ້ໄປ ທີນີ້ແບບຂ້ອຍກໍເລີຍບໍ່ໄປ ແຕ່ວ່າເສຍໃຈຢູ່ ຢາກໄປນຳແດ່. ເສຍໃຈນຳ. ເອົາ ເຮັດໃດຊັ້ນເນາະ ຢູ່ໃກ້ບ້ານໃກ້ຊ່ອງນີ້ກະດີ ຍາມເຈັບເປັນອຸ່ນໆ ໂດຍ ຫຼືວ່າທາງແມ່ບໍ່ສຳບາຍເນາະ. ໂດຍ. ເຮົາກໍຍັງພໍໄດ້ເຕັ້ນໄດ້ແລ່ນເດ້. ໃສອີ່ມແລ້ວ? ໂດຍ. ໃສ ຄືໄດ້ກິນແຕ່ນ້ຳມັນບັດນີ້ເນາະ. ອີ່ມແລ້ວ. ອີ່ມແລ້ວ. ໂດຍ. ຕາຍ ຊ່າງວ່າແທ້ບາດນີ້ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເນາະ ກິນໄປນຳ ຄຸຍໄປນຳ ໂອ້ລົມເວົ້າສູ່ກັນຟັງເນາະ. ເອີຍ ເອົາມາຕໍ່ກັນອີກຈັກໜ້ອຍໜຶ່ງພີ່ນ້ອງເອີຍ ກໍຄືທາງນ້ອງເພິ່ນເວົ້າເມື່ອກີ້ນີ້ ຄິດເຫັນວ່າຊັ້ນ. ຊ່ວງນັ້ນເຈົ້າຈັກປີເກາະ ອັນທີ່ວ່າເຈົ້າວ່າອົດເຂົ້າ ບໍ່ມີເຂົ້າກິນຈົນແລະໄລ່ ຕອນພໍ່ເສຍຕອນທຳອິດໆຫັ້ນເລີຍ. ແບບພໍ່ຂ້ອຍກໍແບບເປັນຄົນສູບຢາແດ່ໜ້ອຍໜຶ່ງ. ແລ້ວບັດນີ້ເຮັດໃຫ້ຂ້ອຍລະກະແບບ ໂດຍ ແບບມັນບໍ່ໄດ້ເປັນຍ້ອນຢາ ມັນເປັນແບບບວມໝົດກະໂຕນະ ເປັນນິ້ວໝາກໄຂ່ຫຼັງບໍ ຫຼືວ່າເປັນແນວໃດ ຂ້ອຍກໍບໍ່ຮູ້ຄືກັນ. ແລ້ວລາວກໍເລີຍເສຍ. ຢ້ານເປັນນິ້ວໄຂ່ຫຼັງ ຫຼືວ່າໄຂ່ຫຼັງຊຸດໂຊມນະນີ້ເນາະ. ໂດຍ ຂ້ອຍກໍບໍ່ຮູ້ຄືກັນ. ຢ້ານແມ່ນແຫຼະພີ່ນ້ອງເອີຍ. ແລ້ວກໍເວົ້າເລື່ອງຄຳວ່າ ເພິ່ນວ່າສູບຢາສູບບຸຫຼີ່ນີ້ ແຕ່ວ່າເປັນປອດນີ້ຊິໄອ. ໂດຍ. ລາວໄອນຳບໍ່? ໄອ ໄອຄືກັນ. ໄອຄືກັນ. ໂດຍ. ຢ້ານຊິເປັນໂຕນັ້ນນຳແຫຼະ ຈາກຄຳເວົ້ານັ້ນນະ ສູບບຸຫຼີ່ນີ້ພີ່ນ້ອງ ຫຼືວ່າສູບຢານີ້. ຄືທາງເຈົ້ານີ້ກໍລະວັງເດີນ້ອງເອີຍ ຍັງເປັນໂລກອັນປອດນີ້ຍາກເດ້. ໂດຍ. ມີແຕ່ວ່າກິນນ້ຳຮ້ອນເອົາ. ໂດຍ. ຊົດນ້ຳຮ້ອນເອົານຳ. ໂດຍ. ເຫັນພີ່ນ້ອງເພິ່ນຄອມເມັນມາບອກຢູ່ວ່າ ອັນຮາກອີ່ຫຍັງກໍພີ່ນ້ອງເອີຍ ຮາກໝາກເຂືອບໍ ຮາກໝາກເຂືອຄືນບໍ ຮາກອີ່ຫຍັງ ໃຫ້ນ້ອງເພິ່ນ ຕົ້ມກິນບໍ? ເອີ ເຫັນເພິ່ນວ່າຕົ້ມ ຫຼືແຊ່ຫຍັງສັກຢ່າງນີ້ແຫຼະ ຫັ້ນນະ ເຊົາເພິ່ນວ່າ. ໂດຍ. ເຫັນເພິ່ນຄອມເມັນເຂົ້າມາບອກທາງອ້າຍຢູ່. ໂດຍ. ເພິ່ນວ່ານະ ໄອແທ້ໄອວ່າ ຍາມກາງຄືນນີ້ນະ. ແບບຕອນເຮົາຢາກນອນຫັ້ນເດ ແບບມັນບໍ່ຮູ້ຈັກວ່າເປັນຫຍັງ ແບບມັນໄອຄືກັບບໍ່ໃຫ້ເຮົານອນ. ຄັນຍິກໆໃນຄໍນີ້ເນາະ. ໂດຍ. ແບບຂະໜາດຕາເຮົາຫຼັບແລ້ວມັນກໍຍັງໄອ. ເອີ ພໍເຂົ້າໃຈຢູ່ນ້ອງເອີຍ ບໍ່ຖືກໃຜບໍ່ຮູ້ພີ່ນ້ອງ. ເວົ້າປະເພດເລື່ອງການໄອນີ້ ປ້າ ເອົາ ເວົ້າຂໍໂທດນຳ ບໍ່ຕູນໄອຫວ່າງໜຶ່ງນີ້ ກວ່າຈະເຊົາພີ່ນ້ອງເອີຍ. ໂດຍ ໄອແທ້ ໄອວ່າໄອຈົນເຈັບເບິດທ້ອງນີ້. ໂດຍ ແບບຄືກັບໄສ້ໃນທ້ອງຫັ້ນມັນຈະອອກໝົດ. ຄືໄສ້ໃນທ້ອງຊິອອກນີ້ພຸ້ນແຫຼ້ວ. ໂດຍ ແບບວ່າແບບໄອແບບ ຈົນມັນເພຍພຸ້ນແຫຼະ. ໂດຍ ຈົນແບບວ່າເມື່ອຍຢາກນອນແຫຼະ ມັນຫຼັບເອງມັນ. ໂດຍ ຈົນແບບອູ້ໂຕເລີຍ. ແມ່ນ ບໍ່ໄຫວແລ້ວຈັ່ງຊີ້ນະ. ບາງເທື່ອເອົາຄັກໆໜຶ່ງກໍປະ ເວົ້າຂໍໂທດນຳພີ່ນ້ອງເອີຍ ຂີ້ແຕກງິ້ວເຫ້ຍພຸ້ນລະໄປ. ໂດຍ ເວົ້າເລື່ອງໄອນີ້ກໍໄດ້. ເອົາ ຊື້ຂະໜົມມາຕ້ອນມື້ນີ້. ໂດຍ ຂອບໃຈ. ໂດຍ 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 ເມື່ອໜູເວົ້າດອກພີ່ນ້ອງເອີຍ ມັນໂດດ ໂອ້ຍ ພໍເຂົ້າໃຈຢູ່ ໃນການໄອນີ້ກໍທໍລະມານແຮງ. ໂດຍ ມີແຕ່ວ່າລະວັງເອົາ ຄະລຳເອົາຫັ້ນແຫຼະ ແນ່ ໜຶ່ງ ຂອງຫວານ ສອງ ຂອງມັນ. ໂດຍ ນ້ຳຢອກນ້ຳເຢັນນີ້ ຄືບໍ່ໄດ້ກິນເລີຍ ມື້ນີ້ກໍບໍ່ໄດ້ກິນ. ແລ້ວກໍເວລາເຮັດງານເຮັດການກໍ ອັນ ຜ້າປິດປາກນະ. ໃສ່ຜ້າຢູ່ ແຕ່ແບບຂີ້ຝຸ່ນຫຼາຍ ແບບ ແມ່ນ ເຮົາກວາດເຮືອນເດ້ ແບບກວາດຕອນເຊົ້າຫັ້ນແຫຼະ ກວາດໜ້າຮ້ານ ແລ້ວກໍໃນເຮືອນ ເພາະວ່າຂີ້ຝຸ່ນແບບຮ້ານ ແບບປູນຫຼາຍ ກໍຕ້ອງມີຂີ້ຝຸ່ນເນາະ. ຂີ້ຝຸ່ນຫຼາຍແຮງ. ຕົວນັ້ນແຫຼະ ຂີ້ຝຸ່ນເຂົ້າ. ໄອນີ້ໄອແທ້ໄອວ່າ ຈົນເຮົາກວາດໝົດຫັ້ນ ແບບຝຸ່ນກະຊິເຫຼືອແຕ່ໜ້ອຍດຽວ ແລ້ວບັດນີ້ມັນຊິຄ່ອຍເຊົາໆແດ່ໜ້ອຍໜຶ່ງ. ຢ້ານເປັນໂລກພູມແພ້ນະ ພີ່ນ້ອງ ສ່ວນຫຼາຍກໍໄດ້ ບາງເທື່ອຖືກກິ່ນໜ້ອຍໜຶ່ງ ແບບວ່າແນວແບບ ກິ່ນແຮງໆ ແບບລົດຊາດຈັດໆ ຈັ່ງຊີ້ ຫຼືວ່າຖືກຂີ້ຝຸ່ນແມ່ນຫຍັງຈັ່ງຊີ້ ແລ້ວມັນຄັນໄອບາດໜຶ່ງແລ້ວກໍເອົາແລ້ວບາດນີ້. ແຕ່ຖ້າເປັນແບບ ຖ້າເຮົາບໍ່ໄດ້ໄອແບບນີ້ນະ ກໍແບບພໍຢູ່ຕິ ໄດ້ ຖືກຂີ້ຝຸ່ນແບບນັ້ນກໍໄດ້ ແບບເຮົາກໍຕ້ອງກວາດຄູ່ມື້ຢູ່ແລ້ວ. ຄັນບໍ່ກວາດຫັ້ນ ຫົວໜ້າຫັ້ນກໍບອກ ບໍ່ໃຫ້ເຮົາກວາດຄູ່ມື້ດອກ ແຕ່ແບບເຮົາເຫັນຂີ້ຝຸ່ນ ແລ້ວບັດເຮົາຢູ່ບ່ອນຫັ້ນລະ ແບບຂີ້ຝຸ່ນຫຼາຍ ເວລາລົດເຂົ້າ ແລ້ວແບບມັນຊິພຸ່ງໃສ່ເຮົາໝົດ. ຊິເວົ້າງ່າຍໆ ເຮົາກໍມັກແບບສະອາດແດ່. ໂດຍ ເຫັນມັນມີຂີ້ຝຸ່ນ ເຮົາບັດຢູ່ບໍ່ໄດ້ ຈະກວາດເນາະ. ໂດຍ ທຳຄວາມສະອາດໃຫ້ເພິ່ນ. ໂດຍ ຖືວ່າເປັນການດີລະນ້ອງເອີຍເນາະ. ມັນ ໝ່ອງເຮົາເຮັດ ໝ່ອງເຮົາຢູ່ປະຈຳ ຄືເວົ້າຫັ້ນແຫຼະ ກໍຢາກໃຫ້ມັນສະອາດສະອ້ານ. ໂດຍ ກໍມີແຕ່ວ່ານີ້ແຫຼະ ພະຍາຍາມຕົ້ມນ້ຳກິນນຳ. ໂດຍ ໄຟເຮືອນເຈົ້າມີໄຟຢູ່ ມີຢູ່ບໍ່ໝໍ້ການ້ຳຮ້ອນ? ຕົ້ມຍາມກາງຄືນ. ຄືຊິບໍ່ມີ ເພາະວ່າບໍ່ເຫັນ ໝໍ້ສຽບມັນປັກໄຟນີ້ແຫຼະພີ່ນ້ອງ. ຍັງກະເຕັກອັນນັ້ນ ເພາະການ້ຳຮ້ອນທີ່ວ່າສຽບໄຟຟ້ານີ້ ບໍ່ມີ. ແຕ່ຕົວນັ້ນຊິງ່າຍ ຕົ້ມໄວ້ ຍາມເຮົາຊ້ອນເມື່ອກາງຄືນກໍລຸກຂຶ້ນມາຕົ້ມນ້ຳ ເອົາສົດ ມັນຈັ່ງຊິໄຄແດ່ ວ່າຊິວ່ານີ້ນະ ມັນພໍເຂົ້າໃຈຢູ່ເນາະ. ໂດຍ ນັ່ງກິນເຂົ້າໄປນຳ ເພາະວ່າຄິດຮອດສະໄໝແຕ່ຍັງນ້ອຍວ່າຊັ້ນ. ໂດຍ ນ້ອງນັ່ງລ້ອມພາເຂົ້າບໍ່? ໂດຍ ຕົ້ມໝີ່ໃສ່ກັບເຂົ້າ ຕົ້ມໝີ່ໃສ່ກັບເຂົ້າ ຈານໃສ່ກັບເຂົ້າໄດ້ຕິ. ໂດຍ ແຖມເຮືອນໂຕນັ້ນກະມັນຊິໃຫຍ່ກວ່າເຮືອນແບບນີ້ຄືກັນ ແຕ່ມັນກະເປັນເຮືອນໄມ້ຄືກັບແບບນີ້ ແຕ່ວ່າແບບຮົ້ວຄາບໍ ຂອງເຂົາເອີ້ນນະ ແບບຮົ້ວເບິດ ແລະເອົາຫຍັງ ເອົາຖົງຢາງແຫຼະ ຖົງຢາງໂຕໃຫຍ່ໆ ແບບ ແລ້ວກະກາງເອົາແບບນີ້ເອົາ. ຝົນກະຕົກມາ ແລ້ວກະເອົາ ຫຼືວ່າກະຕິກຫຍັງລະມາ ໂຕ່ງ ໂຕ່ງໃສ່ ຝົນມັນຮົ່ວ. ໂດຍ ຊິແທບແບບແທບຊິບ່ອນນອນກະບໍ່ມີ. ເວລາຝົນຕົກນີ້ແມ່ນບໍ່ໄດ້ນອນເລີຍເນາະ. ໂດຍ ຢູ່ແຈໃຜແຈມັນເດ້ຕິເນາະ. ໂດຍ ແຕ່ດຽວນີ້ຫັ້ນຊິວ່າຈັ່ງໃດກະໄຄແດ່. ດີຂຶ້ນກວ່າເກົ່າ. ໂດຍ ຕະກີ້ຫັ້ນໜັກກວ່າເກົ່າອີ່ຫຼີ ຍອມຮັບວ່າໜັກແຮງ ລຳບາກແຮງ. ໂດຍ ໂອ້ຍ ພີ່ນ້ອງເອີຍ ຈັກຊິເວົ້າແນວໃດ ກໍເວົ້າດ້ວຍຄວາມທີ່ມັນບໍ່ມີເນາະ. ໂດຍ ສຸດແຕ່ຫາ ວ່າແລ້ວກະສຸດແຕ່ຫາ ສຸດແຕ່ສູ້. ໂດຍ ລຳບາກແຮງຊ່ວງນະ. ບໍ່ຮູ້ຊິເວົ້າແນວໃດເລີຍ ຈົນບາງມື້ຄິດຮອດກະໄຫ້ ໄຫ້ເອົາແທ້ເອົາວ່າ ຈັກຄິດແບບບໍ່ຮູ້ຄືກັນ ຈັກຄິດແນວໃດ ຢູ່ຜູ້ດຽວລະໄຫ້. ມັນເປັນແນວໃດນ້ອງ? ມັນ ເປັນແບບຄວາມຮູ້ສຶກແບບມັນບາບໂພດບໍ ປະມານນັ້ນ ແບບຄິດວ່າຟ້າເຂົາອາດຊິບໍ່ເຫັນໃຈແດ່ບໍ ປະມານນັ້ນ. ບໍ່ເປັນຫຍັງ ຊິເວົ້າງ່າຍໆ ກໍແບບ ເປັນຫຍັງເຮົາຄື ອັນ ບໍ່ມີຄືໝູ່ແທ້ ຊີ້ບໍ່? ບໍ່ແມ່ນ ແບບມີພໍ່ ແບບມີພໍ່ເປັນຜູ້ເພິ່ງ ແບບເຮົາເພິ່ງພໍ່ຜູ້ດຽວຫັ້ນນະ. ໂດຍ. ແຕ່ແບບພັດເສຍພໍ່ໄປ. ຄິດວ່າມັນບໍ່ຍຸຕິທຳ. ເຮັດໃດນ້ອງເອີຍ ກໍເຮັດ ມັນເວົ້າ ເຮັດຂອງທຳມະຊາດວ່າຊັ້ນຊະ. ໂດຍ. ເຮັດໃດມີເກີດ ກໍຕ້ອງມີດັບຫັ້ນນະ. ໂດຍ. ແບບເຮົາຍັງເຮັດໃຈບໍ່ໄດ້ເດ້. ແລ້ວກໍເລີຍຄິດ. ໂດຍ. ແຖມແມ່ເຮົາຊ່ວງນັ້ນຫັ້ນກໍຢາກ ແບບຢາກເມືອມາຢູ່ນຳ ແບບຂ້ອຍບໍ່ຮູ້ນຳພີ່ນຳນ້ອງ ຢູ່ບ້ານສຸໝີ ຢູ່ເມືອງວິລະ ເມືອງເຊໂປນຄືກັນ ແຕ່ຢູ່ບ້ານສຸໝີ. ທາງແວ່ໄປວິລະຫັ້ນ. ເພິ່ນຢາກເມືອຢູ່ນຳພີ່ນ້ອງ. ໂດຍ. ກະແບບຄັນແມ່ເມືອລະຢ້ານນ້ອງບໍ່ຕາມແມ່ນຳ ອຸກໃຈເລື່ອງນັ້ນນຳ. ກະແມ່ນ ຕອນນັ້ນນ້ອງຂ້ອຍສອງຄົນກະຢູ່ນຳນ້າບ່າວ. ຢູ່ນຳນ້າບ່າວ ບໍ່ຢາກຕາມແມ່ຂ້ອຍ ແຕ່ແມ່ຂ້ອຍແບບບໍ່ຢາກຈາກລູກປານໃດນະ. ກໍເລີຍແບບຢູ່ນຳນ້ອງລາວຢູ່ນີ້ຊະ. ກໍເລີຍຕັດສິນໃຈບາດນີ້. ໂດຍ ກໍເລີຍຕັດສິນໃຈຕັ້ງເຮືອນມາຢູ່ບ່ອນນີ້. ແຕ່ກີ້ຫັ້ນຢູ່ບ່ອນຄົວ ຫຼັງຄົວ ເຮືອນຄົວຂອງນ້າບ່າວຂ້ອຍແຫຼະ ເຮືອນຂ້ອຍ. ບໍ່? ໂດຍ. ແຕ່ກ່ອນນະຢູ່ພຸ້ນ. ໂດຍ. ແລ້ວບັດນີ້ກໍເລີຍຕັດສິນໃຈມາປຸກຢູ່ນີ້ບາດນີ້. ໂດຍ. ຈົນຮອດປັດຈຸບັນນີ້ ກໍເລີຍນີ້ມີເຮືອນໂຕນີ້ຢູ່ນີ້. ໂດຍ. ເຮືອນໂຕເກົ່າຫັ້ນໄດ້ແຕ່ສ່ຳເຮືອນຕູບໂຕບ່ອນນັ້ນຫັ້ນ ເຮັດຢູ່ບ່ອນນີ້ຄືເກົ່າ ແບບມ້າງເຮືອນໂຕເກົ່າຫັ້ນເດ້. ແລ້ວຍ້າຍມາເຮັດຢູ່ບ່ອນນີ້. ແຕ່ນີ້ມ້າງເຮືອນໂຕນັ້ນແລ້ວ ເພາະວ່າຕອນນັ້ນຫັ້ນລົມແຮງ ມັນພັດຫຼັງຄາຮົ່ວໝົດເລີຍ. ແລ້ວກໍເລີຍມາປຸກຫຼັງໂຕນີ້ບາດນີ້. ໂດຍ. ໂຕນີ້ຫາກໍໄດ້ປີປາຍບໍ່? ໂດຍ. ແຕ່ເປັນເຮືອນຫຼັງໂຕນີ້ກະແບບຄົນຢູ່ບ້ານຊ່ອຍແດ່ ແບບເຂົາກະແບບອັນນັ້ນສົງສານເຮົາແດ່. ສັງກະສີຄົນລະແຜ່ນສອງແຜ່ນ ຊົດຊ່ອຍກັນເນາະ. ສັງກະສີຫັ້ນແບບເຂົາບໍ່ໄດ້ຊ່ອຍ ແຕ່ເຂົາຊິຊ່ອຍໄມ້. ໂອ້ ເປັນໄມ້. ໄມ້ໜຶ່ງສອງ ປະມານນັ້ນ ແບບຂ້ອຍກໍບໍ່ຮູ້ແດ່ ຂ້ອຍອາດຊິລືມແດ່. ແຕ່ເຂົາໃຫ້ເລີຍ ແຕ່ເປັນອັນນັ້ນເສົາສອງອັນ ເປັນເສົາຂອງນ້ອງແມ່ຂ້ອຍ ຂ້ອຍບໍ່ຮູ້ເອີ້ນ. ອໍ ເວົ້າງ່າຍໆ ກໍແບບວ່າຍາດຕິພີ່ນ້ອງ ຫຼືວ່າບ້ານໃກ້ເຮືອນຄຽງນີ້ ແລ້ວເພິ່ນເຫັນເຮົາບໍ່ມີ ແລ້ວເພິ່ນກໍເລີຍຊ່ອຍເປັນເສົາ ເປັນໄມ້ເສັ້ນໄມ້ຫຍັງນຳແດ່. ໂດຍ. ຊ່ອຍກັນ ແລະ ຢາກໃຫ້ມີເຮືອນຢູ່. ໂດຍ. ດ້ວຍຄວາມໂຕນເນາະ. ໂດຍ. ຊິວ່າຈັ່ງໃດພີ່ນ້ອງ ເຮືອນຫັ້ນເຂົາເຈົ້າກໍເປັນຄົນເຮັດໃຫ້. ເບິດບ້ານ ຊາວບ້ານນີ້ບໍ່ເຮັດໃຫ້? ໂດຍ ຊ່ອຍເຮັດໃຫ້ຮຶບ ສອງມື້. ສອງມື້ແລ້ວ. ໂດຍ. ສາທຸແລ້ວຊັ້ນເນາະ. ດີໃຈນຳຫຼາຍໆ ນ້ອງເອີຍ. ດີແຫຼະ ດີແຫຼະເນາະ ມີຜູ້ຊ່ອຍຫັ້ນນະພີ່ນ້ອງ. ເອົາ ຈັ່ງໃດກໍສູ້ໆ ນ້ອງເອີຍ ເປັນກຳລັງແຮງໃຈໃຫ້ ຕັ້ງງ່າຍກໍໄດ້ເນາະ. ໂດຍ ຂອບໃຈ. ໂດຍ. ເອົາ ກັບຝາກຜູ້ໃຫຍ່ໃຈດີພີ່ນ້ອງເບິດທຸກທ່ານເດີພີ່ນ້ອງເດີ ຊ່ອຍພິຈາລະນາເບິ່ງທາງຄອບຄົວຂອງນ້ອງປັອບເພິ່ນແດ່ພີ່ນ້ອງເອີຍ ຢາກຊົດຊ່ອຍໃນດ້ານໃດເນາະ ເຂົ້ານ້ຳຊ້ຳປາບໍ່ ຫຼືວ່າຊິເປັນອີ່ຫຍັງກໍຕາມແຕ່ພີ່ນ້ອງເອີຍ ເລື່ອງເຮືອນເລື່ອງຊານເນາະ ກະ ໂດຍ ຊ່ອຍພິຈາລະນາເບິ່ງນຳກັນເນາະ. ໂດຍ. ອ້າຍເຊື່ອເດ້ວ່າຖ້າຫາກວ່າບຸນຮອດຈອດເຖິງ ບຸນຈະມີຕໍ່ຜູ້ໃຫຍ່. ໂດຍ. ອາດຈະໄດ້ຮັບການຊ່ວຍເຫຼືອເດີ. ໂດຍ. ຕ້ອງຂອບໃຈຫຼາຍໆ. ໂດຍ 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 ຕັ້ງອ້າຍກໍຫວັງວ່າຈະມີຜູ້ໃຫຍ່ເພິ່ນຍື່ນມືເຂົ້າມາຊ່ອຍເດີ. ໂດຍ. ອ້າຍກໍຊິຊ່ອຍສຸດຄວາມສາມາດນັ້ນແຫຼະ ທັງທີມງານອ້າຍເບິດສູ່ຜູ້ສູ່ຄົນ. ໂດຍ. ແວະວຽນເຂົ້າມາຢ້ຽມຢາມຖາມຂ່າວນີ້ແຫຼະພີ່ນ້ອງເອີຍເນາະ ແຕ່ລະມື້ເນາະ ມາມື້ໃດກໍຄ່ຳມື້ນັ້ນ. ເອົາ ຈັ່ງໃດກໍສູ້ໆເນາະ. ໂດຍ. ໄປ ອ້າຍຊິໄດ້ຂໍຈົບຄລິບປິດຄລິບກ່ອນບາດນີ້ ຢູ່ດີມີແຮງເດີ. ມື້ອື່ນໄປໃສຢູ່ບໍ່ມື້ອື່ນນີ້? ມື້ອື່ນຢູ່ເຮືອນ. ແຕ່ວ່າວັນອາທິດ. ໂດຍ. ວັນອາທິດ 11 ໂມງກໍຊິໄດ້ອອກຈາກລວມ. ໂອເຄ ໂອເຄ ໄປພີ່ນ້ອງເອີຍ ໃຫ້ນ້ອງເພິ່ນຫາອາບນ້ຳອາບໃນເນາະ. ແຊນນ້ອງເຈົ້າໄປທາງໃດຊັ້ນລະ? ເອີ້ນເພິ່ນມາກິນເຂົ້າປຽກນຳແມ. ລາວໄປເຮືອນນ້າບ່າວ. ອໍ ເອີ້ນເພິ່ນມາກິນນຳແຫຼະເນາະ. ໂດຍ ຕ້ອງຂອບໃຈຫຼາຍໆເດີ. ໂດຍ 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 ບໍ່ເປັນຫຍັງນ້ອງ. ໂອ້ຍ ຢ້ານແທ້ເດ້ພີ່ນ້ອງ. ລົງນີ້ເນາະ ພໍແຮງແລ້ວອັນນີ້. ລົງນີ້ຊິ ມັນຊິບໍ່ໄດ້ເມືອເຮືອນນະ. ມັນຊິໄດ້ໄປຮອດໂຮງໝໍພຸ້ນແຫຼະນີ້. ມັນບໍ່ມີຕະປູຕອກເລີຍພີ່ນ້ອງເອີຍ. ໂອ້ຍ ມືດແດ່ໜ້ອຍໜຶ່ງພີ່ນ້ອງ. ເອົາ ຂໍໂທດຂໍອະໄພຫຼາຍໆ ພາບອາດຈະບໍ່ງາມແດ່ເນາະ. ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທັງບໍ່ຕູນໂດຍຕະຫຼອດມາ ບໍ່ປະບໍ່ຖິ້ມ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ຢູ່ໃສເດ້ລົດບໍ່ຕູນບາດນີ້ ຄົນລັກໄປແລ້ວບໍ່ຈັກຫຼອກອັນນີ້. ມືດຄຶ້ມຢູ່ບາດນີ້ ຈອດໄກເທົ່າໃດບໍ່ຕູນກໍໄດ້ ເບິ່ງກ່ອນເດີ. ບໍ່ເຫັນອີກ ເອົາອີກແລ້ວພີ່ນ້ອງເອີຍ. ໂອ້ ຍັງຢູ່ຢູ່ ໂອເຄພີ່ນ້ອງເອີຍ. ໂອ້ຍ ໂລ່ງໃຈໄປແດ່ ພໍດີທັງບໍ່ດີບໍ່ຊຽງກໍອອກເລີຍ. ໂທ້ ກັ້ນໃຈຫຸ້ມ ຍັນວ່າເພິ່ນນັ້ນໄປແລ້ວຊະດອກ. ໄປພີ່ນ້ອງ ສຳບາຍດີເດີ.